ມາຢູ່ນີ້ລາວກໍເຮັດກິນຍັງບໍ່ເປັນ. ບໍ່ເປັນດອກ ເຂົາບອກວ່າ ຄັນຢາກຕຳບັກຫຸ່ງ ໃຫ້ມາຕຳກິນເອງເດີ ເຂົາວ່າ. ເອີ ເພາະວ່າລາວກໍຍັງບຳບຳເບີ ເພາະວ່າລາວ ຍັງເລື່ອງໆ ຕົ້ມໝາກນ້ອຍ. ໂອ້ ໄປກິນນັ່ງຢູ່ຕັງກໍກິນ ຍັງລືມໆຢູ່ ຍັງເຂົ້າກິນຍັງບໍ່ເປັນ. ນີ້ຜັກຫອມນີ້ກິນນີ້ ເອົາ ພຸ້ນແຫຼະ ໄດ້ເດືອນ 2 ເດືອນພຸ້ນລະ ເຮົາກໍຈັ່ງຊິກັບມາໂອເຄ ພີ່ນ້ອງເນາະ. ແມ່ນແລ້ວ ຕາມທີ່ FC ເພິ່ນວ່າ. ໂອ້ ເຮົາກໍຮູ້ຈັກເຮັດກິນກໍເປັນເນາະ. ແມ່ນ ເປັນໄດ໋ ລາວກໍໄດ້ພຸ້ນ. ມັນກໍສຸດຍອດ ໄປ ໄປກິນ ຫ່ານ ຮູ້ຈັກເອີ້ນພໍ່ແພດໄປກິນ. ໂອ້ ໂອ້ ໝົດເຂົ້າ ນີ້ໆ ລູກເທີດແລ້ວ ໃຜຢູ່ໝົດເຂົ້າ ພໍດີເລີຍເດ້ນີ້ນະ. ລູກໃຫ້ເອົາຍົວພາເຂົ້າມາແຫຼະ ແມ່ຍ່າມາແຕ່ເຮັດວຽກກໍໄດ້. ກິນໂລດ ກິນໂລດ ເຂົາໄປກິນບໍ່ກຸ້ງ. ເອີ ເຈົ້າບໍ່ໄດ້ກິນບໍ່? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂດຍ ພີ່ນ້ອງ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເອົາ ມື້ນີ້ກໍຊຶ່ງເປີດພາບຂຶ້ນກໍພີ່ນ້ອງເອີຍ ທາງເຮົາກໍໄດ້ມາຫາສາວໃບ ມາຕິດຕາມເບິ່ງສະຖານະການໃຫ້ FC ພີ່ນ້ອງໄດ້ຮັບຊົມນຳກັນ ພີ່ນ້ອງເອີຍເນາະ. ມາຮອດເຮືອນຮອດຊານຂອງແມ່ສາວໃບ ພີ່ນ້ອງ ແມ່ຍ່າສາວໃບຫັ້ນລະ ວ່າເພິ່ນຢູ່ຈັ່ງໃດ ຢູ່ກັບໃຜເນາະ. ເຮົາກໍມາກັນຫຼາຍຄົນຢູ່ມື້ນີ້ກໍໄດ້ ພໍ່ລູກແຝດ ບ່າວຈ້ອຍ ບ່າວໂອລິ Channel ບ່າວບອດ Channel ພີ່ນ້ອງເອີຍເນາະ. ເຮົາກໍອອກຈາກບ້ານນ້ອງແຕ ພີ່ນ້ອງເອີຍ ເພາະວ່າຢູ່ຫັ້ນຈົນຄ່ຳຫຼາຍ ມັນກໍບໍ່ມີວຽກເຮັດເນາະ. ເພາະວ່າເຮົາກຳລັງກັບບ່າວໂອລິໄປສັ່ງເສົາ ເສົາເທືອງມື້ເຊົ້ານີ້ ລະທາງໂຮງບລັອກ ຫຼືວ່າໂຮງຫຼໍ່ເສົາເພິ່ນບອກວ່າກຳນົດອີກ 3 ວັນ ເພິ່ນວ່າເນາະ 3-4 ວັນປະມານນີ້ ເພິ່ນວ່າໃຫ້ໄດ້ສົ່ງ ເພິ່ນວ່າ ກໍເລີຍເອົາສ່ຳນັ້ນກ່ອນເນາະ. ເອົາ ພີ່ນ້ອງເອີຍ ໄປ ເພື່ອບໍ່ເປັນການເສຍເວລາ ໄປເບິ່ງທາງສາວໃບສາກ່ອນ ພີ່ນ້ອງເອີຍ ວ່າເພິ່ນເຮັດຫຍັງຢູ່ ພີ່ນ້ອງເອີຍ. ທີມງານເພິ່ນກໍເຂົ້າໄປສຳພາດ ໄປທັກທາຍເບິ່ງກ່ອນແລ້ວເນາະ. ໄປ ເດ້ຊະ ເດ້ ອ້າວ ສະບາຍດີສາວໃບ. ເຮັດຫຍັງຈັ່ງພາກັນຢືນສຳພາດນີ້ ຄືບໍ່ຫານັ່ງອັນນີ້? ໂອ້ຍ ມາຈັກໝາກຫຸ່ງຢູ່ນີ້ ພີ້ ມາຈັກຢູ່ຫຼັງບ້ານພີ້ ນີ້ ມາ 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 ໄປ ໄປຖ່າຍຢູ່ພຸ້ນລະ ພີ້ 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 ຫຼັງບ້ານມັນເປັນບ່ອນຊ່ອງໂລ່ງນີ້. ໂອ້ຍ ທີມງານເຮັດຈັ່ງໃດຈັ່ງບໍ່ຈັກອັນນັ້ນ. ພີ້ມີໂຕະນັ່ງພ້ອມ ນັ່ງໂຕະພ້ອມ. ຢ່າເດີ ເຈົ້າຂອງບ້ານເດີ ເພິ່ນບໍ່ຢູ່ນະ ເຮົາກໍເລີຍບໍ່ຢາກກັນ. ໂອ້ ມີຮອດຫຍ້າ. ໂອ້ ເພິ່ນໄຖຫຍ້າຂາຍເນາະ. ຄັບ ຕັ້ງກ້ອງກ່ອນ ບໍ່ບອດ. ຊື້ຫຍ້າໃຫ້ຂ້ອຍແດ່. ໃຫ້ພໍ່ແພດສຳພາດເລີຍ. ພໍ່ແພດເວົ້າເລີຍ. ໄອ້ເທີດໄປຫຍັງມື້ນີ້? ໄປຂົນໄມ້ລະວະ. ໄປຂົນໄມ້. ໄປກັບໃຜ? ກັບໄອ້ກະດິກບໍ່? ແມ່ນ. ເອົ້າ ເຫັນໄອ້ກະດິກກິນນີ້. ຂົນໄມ້ລົງເຕົາອີກແລ້ວ ພີ່ນ້ອງ. ໄອ້ເທີດບໍ່ໄດ້ຢູ່. ໄປທາງໃດບໍ່ໄດ້ຢູ່. ໄປຂົນໄມ້ ບໍ່ໄດ້ຢູ່ໄດ້ເຊົາຫັ້ນແຫຼະ. ມາຢູ່ເຮືອນຍ່າໄດ້ຈັກຄືນແລ້ວສາວໃບ? ສອງຄືນເລີຍ. ເຮັດຫຍັງນະ? ບໍ່ຈ້ອຍນະ ຖາມລະ ສອງຄືນ. ເອົາລະ ບໍ່ ມັນບໍ່ຈ້ອຍ ລືມເສີຍ. ບໍ່ຈ້ອຍລືມລະ. ເອີ ນັ້ນນະ ມາກິນນີ້ດິ. ຫຶ? ມັນຍັງເປີດໃຫ້ ຖາມເຂົາໃຫ້ຖາມ. ເທີດໄປແຕ່ເຊົ້າບໍ່ສາວໃບ? ໂດຍ. ໄປແຕ່ເຊົ້າພຸ້ນ. ເອີ ມື້ໃດລະຊິພາກັນກັບບ້ານ? ຈັກ. ຍັງບໍ່ຮູ້ເນາະ. ເອີ ດີແລ້ວ ມາຢູ່ນຳປູ່ນຳຍ່າກໍໄດ້. ນອນເຮືອນຍ່າເລີຍບໍ່ ຫຼືນອນເຮືອນເກົ່າເຈົ້າແຕ່ກີ້ສາວໃບ? ນອນເຮືອນຍ່າ. ເອົາ ຢ້ານວ່າໄປນອນເຮືອນເຈົ້າຢູ່ແຕ່ກີ້ເນາະ. ເຮືອນຫຼັງນັ້ນບໍ່? ແມ່ນ. ເອີ ໄປນັ້ນເນາະ ກໍເລີຍມານອນຢູ່ພີ້ ເຮົາກໍໄດ້ ໄປນອນຢູ່ບ່ອນນີ້ບໍ່? ແລ້ວຍ່າໄດ້ຊະນະ ນອນໃສສະບາຍ? ຢູ່ເທິງບໍ່? ນອນຢູ່ເທິງ. ເອີ ສ່ອງໄປຄືນັ້ນຊິເນາະ. ຊິຕຳໝົດເດ້ ຕຳເຜື່ອບໍ່ບອດປານໃດ. ບໍ່ດອກ ຂ້ອຍບໍ່ກິນ ຂ້ອຍອີ່ມແລ້ວ ກິນເຂົ້າມາແລ້ວ ເນາະ ສະບາຍເນາະ. ຢູ່ເຮືອນຜູ້ດຽວມານີ້. ຜູ້ດຽວ ໂອ້ຍ ກະຮ້ອນໆ ພີ່ນ້ອງເອີຍ ຕຸ້ຍຂະໜາດເນາະ. ແມ່ນ ບໍ່ບອດເຫັນລາວຄັ້ງແລກບໍ່? ບໍ່ແລ້ວ ວານນີ້ຂ້ອຍກໍເຫັນ. ເຈົ້າກໍມາບໍ່? ເຂົ້າມາໃຫ້ລາວຫັ້ນເດ້ເນາະ ສະບາຍ. ມື້ກ່ອນນັ້ນລະວ່ານະ ມື້ຊືນເນາະ. ຈະອຶ້ງບໍ່ເຈົ້ານະ? ຮ້ອນອີ່ຫຼີອາກາດມື້ນີ້ ມັນແດດ. ວັນໃດນີ້ລະພີ່ນ້ອງເອີຍເນາະ ລາວກໍ ຢ່າ ຢ່າ ຢ່າ. ເພາະວ່າຍາມອັນນີ້ແຫຼະ ປູ່ຍ່າກໍອອກໄປເຮັດວຽກຄືກັນເນາະ. ຄືນເຮັດລົງເຕົາລົງອັນນີ້ ເພາະວ່າບໍ່ມີໃຜຢູ່ນາບໍ່? ເຈົ້າກໍຊິອອກໄປພຸ້ນກະ? ບໍ່ ບໍ່ອອກ ຕັ້ງບໍ່ອອກ. ກໍໄດ້ຢູ່ເຮືອນຢູ່ຊານແລ້ວລາວກໍໄດ້ ເລື່ອງຫືດເລື່ອງຢາ ສະບາຍລາວກໍຢາກິນແລ້ວບໍ່? ຢາມາແຕ່ສູນນະ ຢາແລ້ວ ຢາແລ້ວ. ຖືວ່າສະບາຍນີ້ກິນຢູ່ຢາ ກິນຫືດ ຊິກິນຢູ່ບໍ່ຫືດ? ກິນແຕ່ຢາເນາະ ກິນແຕ່ຢາ. ເຈົ້າກິນໝົດແລ້ວຕິສະບາຍ? ລາວກິນຍັງບໍ່ໝົດແລ້ວບໍ່ຈ້ອຍ ທີ່ເອົາອອກມາມື້ນັ້ນນະ ຊື້ຢາໄວ້ແທ້ ລາວຢາ. ຕອນລາວໄປພົບແພດຢູ່ເດ້ ບາງເທື່ອແພດແນະນຳໃຫ້ຢາກໍມີ ແມ່ນບໍ່? ແພ້ເດ້ບາງເທື່ອ. ເຈົ້າໄປຫາໝໍແລ້ວເພິ່ນວ່າ ເຈົ້າໄປບໍ່ມື້ນັ້ນ? ໄປ. ແລ້ວເພິ່ນວ່າຈັ່ງໃດ? ສັກອີກບໍ່? ສີດຢາ. ສີດຢາອີກ. ແລ້ວຢາອັນມາຈາກສູນນະ ເພິ່ນບໍ່ໃຫ້ກິນບໍ່ ຫຼືວ່າຈັ່ງໃດ? ເພິ່ນໃຫ້ກິນບໍ່? ໃຫ້ກິນ ຫາກຂ້ອຍບໍ່ຢາກກິນ. ເຈົ້າບໍ່ຢ້ານຜອມບໍ່? ຢ້ານອ້ວນ. ເຈົ້າຢ້ານອ້ວນ? ອ້ວນຂີ້ຄ້ານ. ອ້ວນແລ້ວຂີ້ຄ້ານ. ເພາະວ່າກິນຢາຕົວນັ້ນນີ້ ມັນຊິເຮັດໃຫ້ເຮົາຢາກນອນເດ້ເນາະ. ຂຶ້ນກົກດູຊິໄດ້ບໍ່ບາດນີ້ ສະບາຍແບບນີ້? ບໍ່ໄດ້. ແຕ່ເກົ່າຄືວ່າຊອດປາຍ ກົກດູໜ້າເຮືອນເຈົ້າຫັ້ນນະ. ຂຶ້ນກົວບົງບໍ່? ຈື່ໄດ້ຢູ່ບໍ່? ຍັງຮ້ອງເພງໄດ້ຢູ່ບໍ່? ບໍ່. ລືມແລ້ວ. FC ເພິ່ນວ່າຢາກໃຫ້ສະບາຍຮ້ອງເພງໃຫ້ຟັງອີກແດ່ເພິ່ນວ່າ. ໂຢ ເພງຍັງເປັນ ຮອດທ່າແຂກແລ້ວອ້າຍ ລົງໜ້າແມ່ຄືເຮັດໂຈໂລ. ສະບາຍບໍ່ຮ້ອງແລ້ວຫຼືບໍ່? ສະບາຍຮ້ອງແລ້ວ ບໍ່ຕໍ່ ແຕ່ເກົ່າຕໍ່ໄດ້ ແຕ່ເກົ່າລາວຕໍ່ແລ້ວໄດ໋. ລອງດູສະບາຍ. ບໍ່ລົງດອກ ຖ້າເຈົ້າບໍ່ໃຫ້ເບີໂທ. ສະບາຍລືມບໍ່ໄດ້ບໍ່ຈັກ. ຫັ້ນເດ ຍອມຮັບງ່າຍໆໄດ້ຢູ່ນີ້. ບໍ່ແມ່ນສະບາຍຄົນເດີມເນາະ ສະບາຍຄົນໃໝ່ອັນນີ້ນະ. ແມ່ນ ແມ່ນບໍ່? ຄົນໃໝ່ ເລີ່ມໃຊ້ຊີວິດໃໝ່ວ່າຊັ້ນຊະ. ຊິຕຳບັກຫຸ່ງກິນເຂົ້າຕອນທ່ຽງບໍ່? ໃຊ້ສົ້ມຊະ ໝາກນາວມີບໍ່? ບໍ່ມີ. ໝາກນາວບໍ່ມີ. ໃສ່ຫຍັງຊະ? ໝາກເລັ່ນ ມີບໍ່ໝາກເລັ່ນ? ບໍ່ຈັກແລ້ວ. ບໍ່ຈັກໝາກເລັ່ນບໍ່ດຽວນີ້ນະ? ບໍ່ເຫັນ. ບໍ່ເຫັນ. ຄິດວ່າບໍ່ຈັກໝາກເລັ່ນເນາະ. ລາວໂຊຝີມືໄດ້ແຊບໄດ້ ລາວຕຳແຕ່ກີ້ລາວບໍ່ເນາະ. ນວດໃຫ້ເຮຍແພດນະ. ຢ້ານມັນບໍ່ຄືເກົ່າເນາະ ສະບາຍເນາະ. ມັນຄືເກົ່າບໍ່ ສະຕຳ ຫຼືວ່າ ຕ່າງຈາກເກົ່າ? ມືນິ້ມແຮງ. ໄປຫັກຄໍພໍ່ແພດ ກົກກົກ. ເຈົ້າຢູ່ຜູ້ດຽວບໍ່? ໜຶ່ງຫຼືບໍ່ທັນ? ຕຳບັກຫຸ່ງກໍຊິຕຳກິນຜູ້ດຽວ. ເປັນແນວໃດຄືຢາກກິນຜູ້ດຽວ? ບໍ່ມີໝູ່ກິນນຳເນາະ. ໃຫ້ພໍ່ແພດກິນນຳໄດ້ບໍ່? ໄດ້. ນີ້ ເມື່ອວານພໍ່ແພດກໍມາຫາບໍ່? ໄປສຽບຢູ່ ຢູ່ແຊນບໍ່? ພີ່ນ້ອງເອີຍ. ເອົາຈ້ຳບັກຫຸ່ງໄປຕຳ ກິນເບິດໄດ໋ ອັນນັ້ນ. ຫິວເຂົ້າເນາະ ສະບາຍ. ຄືຢາກເດ້ເນາະ ແບບວ່າບໍ່ໄດ້ກິນດົນເນາະ ສະບາຍເນາະ. ເພາະຢູ່ໃນຫັ້ນນີ້ເພິ່ນຄືຊິບໍ່ໄດ້ໃຫ້ກິນຫັ້ນນະ. ໃຫ້ກິນບໍ່ ສະບາຍ ຢູ່ພຸ້ນ? ບໍ່. ໄດ້ກິນຫຍັງໃນສ່ວນຫຼາຍ? ກິນແຕ່ເຂົ້າ. ເອົາ ກັບເລີຍນະ ກັບບໍ່ມີບໍ່? ເຂົ້າກັບປົ່ນປາດຸກຄູ່ມື້. ປົ່ນປາດຸກ. ໂອ້ ປາດຸກພັນບໍ່? ແຕ່ເຂົາເຈົ້າຊື້ປາດຸກມາເນາະ. ສຸດຍອດແລ້ວວ່ານະ. ແຊບແລ້ວ. ເພາະວ່າຫາບໍ່ເຫັນ ດຽວເອົາໄປເກືອ ເອົາໄປຫັ້ນເບິດ. ປົ່ນປາດຸກຄູ່ມື້ ຄູ່ມື້. ແລ້ວເຂົາກໍມາຍໍ ເຂົາໃຊ້ຖ້ວຍດຽວບໍ່ ຫຼືວ່າ ແປກໃຈເຈົ້າຈຶ່ງພາລູກໄປ ຖ້ວຍດຽວ. ຈັກຄົນກິນນະຖ້ວຍດຽວ? ເອີ ກິນເຖາະ ຖ້ວຍລະຄົນ. ຖ້ວຍລະຄົນ. ຖ້ວຍໃຫຍ່ຫຼືຖ້ວຍນ້ອຍ? ຖ້ວຍນ້ອຍໆໜຶ່ງ. ເອີ ຜູ້ໃດກິນຈຸນີ້ບໍ່ອີ່ມແລ້ວເນາະ. ກິນຈຸ ເຂົ້າໄດ້ຊັ້ນ. ກິນຈຸແບບໃດ ຖາມວ່າ ເຂົ້າປະສົມປັ້ນທຸກແຜ່ນນີ້. ໝົດໜ້າກໍພໍແລ້ວຕິ. ນີ້ບໍ່ ເວລາກິນບໍ່ອີ່ມນະ. ກິນເບິດເທື່ອລະໜ້ອຍ ສ່ຳນັ້ນຄືຕຸ້ຍແທ້. ຕຸ້ຍ. ຄືບໍ່ໄດ້ເຮັດວຽກເນາະ ສະບາຍ. ກິນແລ້ວກໍນອນເນາະ ພັກຜ່ອນ. ຕອນເວັນນີ້ຕ້ອງໄດ້ນອນບໍ່? ເອີ ຄືເດັກນ້ອຍນີ້ເນາະ ພັກຜ່ອນ. ແບບວ່າເຮົາບໍ່ນອນກໍບໍ່ໄດ້ບໍ່? ເພິ່ນຕ້ອງໃຫ້ນອນບໍ່? ບໍ່. ຮະ? ເຈົ້າເພິ່ນຊິດຸນັ່ງບໍ່ ຈັກໜ້ອຍກໍຢາກນອນເລີຍ. ໂອ້ ບໍ່ ເຮົາບໍ່ໄດ້ໄປໃສ ເປັນຄວາມລາວຢູ່ເດ້ພີ່ນ້ອງເອີຍ. ເອີ ນັ່ງນອນຢູ່ຫັ້ນແຫຼ້ວ. ກໍມີແຕ່ນັ່ງກັບນອນແຫຼະເນາະ. ໄປເຮັດ ມັນເຕັມໝົດໜ້າຈໍ. ເພາະວ່າໄດ້ຍິນເພິ່ນບາງຄົນເວົ້າວ່າ ເອົາໄປໄດ້ ຮະ? ແຕ່ວ່າຖ້າເສົາອາທິດນີ້ເພິ່ນໃຫ້ນອນພັກຜ່ອນຫັ້ນນະ ແຕ່ວ່າວັນນັ້ນກໍລຸກນັ່ງຢູ່ຫັ້ນນະ. ມີບໍ່ຄົນໄປເຮັດວຽກ? ຫື? ຢູ່ໃນຫັ້ນລະໄປເຮັດວຽກມີບໍ່? ບໍ່. ໄປດຳນາດຳຫຍັງໄດ໋? ບໍ່. ເອີ ນັ້ນແຫຼະ ຢ້ານວ່າ ມີໝູ່ໃໝ່ໄດ໋ເນາະ ເຂົ້າໄປໃສກໍໄດ້ເນາະ ແມ່ນບໍ່? ໂທຫາຢູ່ວ່າສ່ຽວ? ບໍ່. ເຮັດໄດ້ຮອດ 20 ວະ. ເປັນຈັ່ງໃດຄືບໍ່ໂທຫາສ່ຽວ? ອາຍຸຮອດ 20 ແລ້ວວ່າສະບາຍ. ໂອ້ 30 ໄດ້ເນາະ ສະບາຍ. ຮອດເທົ່າໃດລະ? 30 ບໍ່? ໂອ້ ເຈົ້າເຮັດໄປແທ້ ມາຈຸກຊ່ວງກັນ ຢ່າເຮັດ. ຊິເບິ່ງນີ້ ຢ່າຈຸກຊ່ວງ. ສະບາຍລະມ່ວນເນາະ. ແມ່ນ ມີຄວາມສຸກເນາະ. ສະບາຍ ມີຄວາມສຸກອີ່ຫຼີ. ຮັກສາສຸຂະພາບແລ້ວ ສະບາຍເອີຍບາດນີ້. ຫຼາຍຄົນກໍແພງເຈົ້າໄດ໋ FC ເນາະ. ຊິເຮັດອີກບໍ່ບາດນີ້? ບໍ່. ຫຼາຍໆຄົນກໍແພງ. ຢາສູບກໍຍັງບໍ່ໄດ້ສູບຢູ່ນີ້. ມີແຕ່ວ່າ ຢ່າແຫຼະ ຄັນເຮົາຖາມເລື່ອງເກົ່ານີ້ FC ຮ້າຍເວີຍ ຂ້ອຍເຫັນເນາະ. ຖາມແບບໃດເລື່ອງເກົ່າ? ຖາມວ່າຊິເຮັດອີກບໍ່? ບາງທີເລື່ອງເກົ່າບໍ່ເລົ່າມັນກໍລືມ ເນາະ. ຖາມຊື່ໆ ລືມໄປເລີຍເນາະ. ໃຫ້ລືມໄປເລີຍນະເນາະ. ຊື້ຖ່ານເດ້ ເລື່ອງເກົ່າເນາະ. ຊິເຜົາຖ່ານຢູ່ບໍ່ລະ? ເລີ່ມຕົ້ນຊີວິດໃໝ່. ອ້າຍເທີດລາວກໍໄປຖ່ານ ເຮັດຖ່ານເຮັດຫຍັງ ຫາເງິນຫາຄຳ. ເອີ ລາວໄປເຜົາຖ່ານບໍ່? ເອົາ ລຽນຫຼໍ່ເນາະ ກັບສາວໃບນີ້ ອ້າຍເທີດເນາະ ແພງກັນແຮງເນາະ. ແມ່ນ. ອ້າວ ຄູ່ເກີດມາລະ ຮັກແພງກັນ ຄູ່ກຳຄູ່ເວນ ຄູ່ສ້າງ ອັນເວົ້າພື້ນ ອັນ ຄູ່ສ້າງຄູ່ສົມບໍ່? ສົມຄູ່ສ້າງ ຄູ່ກຳຄູ່ເວນ ແບບເຮົາກັບເມຍເຮົານີ້ນະ. ແມ່ນ. ແມັດລະ 250 ສັ່ງມາແຫຼະ ສາວໃບຊິມາຢູ່ພີ້ບໍ່ບາດນີ້? ບໍ່ຈັກ. ຄືໄດ້ຍິນຂ່າວວ່າເຂົາຊິຊື້ດິນໃຫ້ໃໝ່ບໍ່? ອັນນີ້ດິນຕົວນັ້ນໃຫ້ພໍ່ແພດບໍ່? ໄດ້ຍິນບ່າວເທີດວ່າຂອງພໍ່ແພດ. ແລ້ວກໍລາວແຫຼະ ຂອງແມ່ລິນເນາະ. ແມ່ນ ລາວນັ້ນ ໂອ້ຍ ແມ່ ອາກາດລາວ ເອົ້າ ແມ່ ແມ່ເທີດມາ ລາວຊິກາຍໄປນາເລີຍເດ້ຫະ. ແມ່ຍ່າເຈົ້າເດ້ ລາວຍັງບໍ່ເຫັນເຈົ້າ. ລາວບໍ່ຮ້າຍບໍ່? ຖ້າຟັງເບິ່ງນີ້ແລ້ວ. ໂອ້ຍ ບໍ່ຮູ້ແລ້ວ. ລາວ ເຈົ້າເຄີຍມາບໍ່? ເອີ ມານີ້ນະ. ເອີ ໄປຖ່າຍລາວຢູ່ພຸ້ນ ໜ້າບ້ານເພິ່ນມື້ວານ. ລາວຮ້າຍ ຢ່າເຮັດແບບນັ້ນ. ມາຊື່ໆ ຫາເບົານີ້ທີ່ກົວຢູ່. ເປັນຢ້ານເນາະ. ລາວບໍ່ຮ້າຍຕິ ສະບາຍ ບໍ່ຮ້າຍ ບໍ່ຮ້າຍດອກ. ແຕ່ເກົ່າລາວບໍ່ໄດ້ຮ້າຍນະ. ໂອ້ຍ ເປັນຫຍັງ? ເຂົາເຈົ້າຈົກໄປສວກໝູ່ ຈົກໄປສວກໝູ່ຢູ່ຫັ້ນ. ຄືເດັກນ້ອຍຫຼາຍເນາະ ສະບາຍ ຈັບໄປບຳບັດເບິດເດ້. ຖ້າວ່າຢູ່ໃກ້ສະບາຍແລ້ວ ກັບເນາະ ເປັນຄືສະບາຍ ຢອກກັນຢູ່ຫັ້ນໄດ້ສະບາຍ. ຍັງບໍ່ໄດ້ກິນເຂົ້າເນາະມື້ນີ້ເນາະ. ຢ່າ ບ່າວຈ້ອຍຢ່າເຮັດ. ເອີ ແຕ່ເພິ່ນສອງຄົນນະ ຢອກກັນຢູ່ຫັ້ນ. ໂອ້ ຈັກໜ້ອຍນີ້ແມ່ນລົດອ້າຍເທີດມາບັດນີ້ ວ່າລົດອ້າຍກະຕິກມາກ່ອນເນາະ ມື້ແລກກໍລົດຍ່າເຈົ້າມາ ລົດຄັນທີສາມຕ້ອງແມ່ນລົດອ້າຍເທີດບັດນີ້ ບໍ່ແລ້ວເຮົາເຫັນສອງຄັນເລີຍເນາະ ຍັງລົດໃໝ່ຂອງລາວໄດ໋ນີ້ ໄປເອົາຢູ່ໃສ ຕຳບັກຫຸ່ງກັນເດີ ໄປ ໄປ ໄປຕຳບັກຫຸ່ງ ຕຳບັກຫຸ່ງກັນ ຂ້ອຍແຮ່ງຢາກເບິ່ງແລ້ວຕຳບັກຫຸ່ງ ຊີວິດສາວໃບບໍ່? ແມ່ນ ມາເບິ່ງຊີວິດສາວສະໃບມານີ້ ສາວໃບຊິຕຳບັກຫຸ່ງ ແມ່ນຫຍັງອັນນີ້ ຮົ້ວແບບໃດອັນນີ້ພໍ່ແພດ? ວ່າເຮັດໂຄ້ງເຂົ້າມາແບບນີ້ນີ້ ສາວໃບໃສ່ຫຍັງລະຕຳບັກຫຸ່ງ? ໃສ່ກະທຽມ ໃສ່ກະທຽມ ບໍ່ໄດ້ໃສ່ຄົກບໍ່? ໃສ່ຄົກ ລະຫົວລະ ເບິ່ງຄ່ອຍເຂົ້າມາກ່ອນ ແລ້ວກໍໃສ່ຄົກເນາະ ໂອ້ ກິນຫຼາຍແຊບຫຼາຍບໍ່ ໃສ່ເຜັດນະ ດຽວຄ່ອຍອອກໄປເບິ່ງອັນນັ້ນກ່ອນ ໃສ່ຕຳບັກຫຸ່ງບໍ່? ຫຼາຍແທ້ນະ ເຜັດບໍ່? ແມ່ເທີດແກ່ໄມ້ມາ ພີ່ນ້ອງເອີຍ ໂອ້ ອາດຈະໄປຈູດຖ່ານບໍ່? ໄປຢູ່ຜູ້ດຽວມື້ນີ້ ໄມ້ໃຫຍ່ແທ້ນີ້ ພາກັນດຶງ ພາກັນແກ່ມາແຕ່ໃສນີ້? ຈັນເທີດຢູ່ໃສ ຈັນເທີດນະ? ເທີດອອກແລ້ວ ອອກລະ ດຽວໆ ໄມ້ຊິຕຳ ໄປເລີຍ ລະວັງໄມ້ຂີດ ໄດ້ ຊິເອົາໄປຈູດຖ່ານໄມ້ໃຫຍ່ນີ້ກໍໄດ້ ໂອ້ຍ ໄວ້ຊ່ອຍເຮັດໄມ້ສີ່ແຜ່ນເນາະ ໄມ້ຈິງເລີຍ ຍາວໄມ້ຊ່ອຍ ມັນຍາວ ຕົວນີ້ຢາກເຂົ້າໄປຊ່ອຍ ໄດ້ເບິດເດ້ຮະ ຢາກໄດ້ເປັນລ້ານບາດ ໄດ້ເປັນລ້ານກີບ ໂອ້ຍ ຂ້ອຍຈັກ ຂ້ອຍອັນນັ້ນຈັກບັກເທີດກໍຕ່າງຫາກ ຈັກໃນຊິໄດ້ ຂ້ອຍເອົານຳແນວນີ້ນຳວຽກນີ້ ຮະ ຂ້ອຍເອົາ 3 ລ້ານ 5 ພຸ້ນ ຄົນລະໜ່ວຍເດ້ບໍ່ຈັກນະ ຂອງອ້າຍກະລິກໜ່ວຍໜຶ່ງ ຂອງກະລິກ ຂອງກະລິກ ຂອງເຈົ້າໜ່ວຍໜຶ່ງ ຂ້ອຍເອົາຢານີ້ນຳວຽກມາ ຂອງອ້າຍເທີດກໍໜ່ວຍໜຶ່ງ ມາບາດນີ້ ອັນ ອ້າຍເທີດອອກໄປກ່ອນແລ້ວ ໄປແລ້ວ ໄປກ່ອນເລີຍ ເປັນໃດມາບາດນີ້ລູກໃພ້ ຫາກຍັງງະງະງະຢູ່ດອກ ກິນບໍ່ເປັນໜຶ້ງເຂົ້າ ໜຶ້ງເຂົ້າບໍ່ເປັນ ເຂົ້າໃຈເພິ່ນແດ່ ເພິ່ນແບບກຳລັງອອກມາໃໝ່ເນາະ ແມ່ນແລ້ວ ຍັງເປັນຜູ້ປ່ວຍ ຂ້ອຍໄດ້ເຮັດໃຫ້ກິນໄດ໋ ແມ່ນໆ ມັນບໍ່ໄດ້ອັນນີ້ດອກ ເພິ່ນຍັງເປັນຜູ້ປ່ວຍ ຍັງອອກຈາກສູນມາໃໝ່ ເພິ່ນເຮັດຫຍັງ ຕຳຫຍັງເລີຍ ຕຳບັກຫຸ່ງ ຕຳບັກຫຸ່ງເພິ່ນວ່າ ລ້າງບັກຫຸ່ງແມ່ຍ່າແລ້ວເດີມື້ນີ້ເພິ່ນວ່າ ກິນ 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 ບັກຫຸ່ງນ້ອຍໆນັ້ນ ລ້າງບັກຫຸ່ງແມ່ຍ່າ ກິນໂລດ ກິນໂລດ ຮະ ນອນອັນນີ້ ນອນໃນໃສ? ເຂົາວ່າຢາກລະກິນເດີ ຫາກິນໂລດ ເຈົ້າບອກຫັ້ນໃດ? ຂ້ອຍບອກ ຂ້ອຍບອກນັ້ນ ບໍ່ໃຫ້ໄປຫັ້ນໄປນີ້ ໃຫ້ນອນນີ້ ກິນຫັ້ນກິນນີ້ ຫາກິນ ເຈົ້າໄປເຮັດອອກນາບໍ່ບັດນີ້? ໄປເຮັດວຽກແລ້ວ ຂ້ອຍຊິຢູ່ເຮືອນແລ້ວ ໄຖຫຍ້າແລ້ວ ບາດນີ້ມາແລ້ວ ໄຖຫຍ້າຕໍ່ອີກ ໂອ້ ສະບາຍ ຖືກກິ່ນຫອມກະທຽມກຸ້ມແທ້ນີ້ ຫຶ? ໄປເອົາເຮືອນຈັກດຽວອອກມານີ້ນະ ເຮັດຢູ່ເຮືອນຍ່າ ໄປເອົາຫຼາຍອີ່ຫຼີເນາະ ຢາກບັກຫຸ່ງກໍຕຳບັກຫຸ່ງກິນເນາະ ເດ້ ແມ່ຍ່າເພິ່ນກໍບອກຢູ່ເນາະ ຢູ່ເຮືອນຢູ່ຊານ ມີຮອດໝາກນາວໃສ່ ໃສ່ທັງກາບໂລດ ຄັນໝາກນາວຫ້າວນະ ຢາກຕຳບັກຫຸ່ງກໍຕຳບັກຫຸ່ງ ລ້າງຖ້ວຍລ້າງບ່ວງຫັ້ນແຫຼ້ວ ຊ່ອຍຍ່າກະ ໂຕທີ່ເຮົາເຮັດໄດ້ ຄ່ອຍເຮັດຄ່ອຍຫັດໄປຫັ້ນລະ ຍັງ ຍັງ ເຂົ້າໃຈເພິ່ນຢູ່ເນາະ ຕອນນີ້ ຢາກຫາກິນເອງເຮັດເອງ ຄືປາແດກເປັນນົວກໍມີແລ້ວວ່າ ຕຳຢູ່ເດີວ່າ ໄປຫັ້ນໄປນີ້ບອກນະ ຮ້ານບັກນາວຢູ່ກົກໄປບໍ່? ຄ່ອຍບອກຄ່ອຍສອນ ໄປແລ້ວ ໄປແລ້ວ ໃຫ້ຢູ່ເຮືອນ ບໍ່ໃຫ້ໄປນຳ ເຮັດວຽກ ໃຫ້ນອນຢູ່ຫັ້ນ ພັດລົມເປີດ ໂອ້ໂຫ ເນາະ ແມ່ນ ໆ ກໍຊິໃຫ້ນອນເຮືອນ ນອນບໍ່ໄດ້ ພັດລົມບໍ່ມີ ຫຍັງບໍ່ມີ ຮ້ອນເນາະ ໄຟກໍບໍ່ມີ ໃຫ້ນອນຢູ່ນີ້ ໂອ້ ຊິນອນເທິງ ນອນຕາລ່າງເທິງນະ ກໍຄືການປົກ ຝົນຕົກມາເດ້ ມັນພະປຶງໆ ກວ້າງໆ ນັ້ນເດ້ ລາວເລີງ ແມ່ນລາວເລີງແລ້ວນະ ມານອນຮ້ອນນະ ຢູ່ພຸ້ນບໍ່ໄດ້ມີພັດລົມບໍ່ສາວໃບ? ຢູ່ເຮືອນ ຫັ້ນ ບໍ່ມີຢູ່ພຸ້ນນະ ເພິ່ນແນ່ນອນຢູ່ນີ້ ເຂົ້ານ້ຳນີ້ ເຂົ້ານີ້ຂ້ອຍໜຶ້ງໃຫ້ ບັກເທີດວ່າ ອີແມ່ເອີຍ ໜຶ້ງນຳກັນໂລດ ບໍ່ ໜຶ້ງໃຜໜຶ້ງມັນ ເຂົາກໍໜຶ້ງເຂົ້າຂ້ອຍ ໜຶ້ງເຂົ້າເພິ່ນແລ້ວ ແລ້ວກໍໜຶ້ງເຂົ້າຂ້ອຍ ເຊົ້ານີ້ ບໍ່ໜຶ້ງລວມກັນນີ້ບໍ່? ເອີ ບັກເທີດນະໃຫ້ໜຶ້ງລວມກັນໂລດອີ່ແມ່ ບໍ່ ຈະໄດ້ຜູ້ໜຶ່ງກິນໜ້ອຍ ຜູ້ໜຶ່ງກິນຫຼາຍ. ຜູ້ໜຶ່ງສອງຄົນ ຜູ້ໜຶ່ງສີ່ຄົນ ສາມຄົນ. ຢ້ານເວົ້າກັນບໍ່? ເອີ ຕົວເອງວ່າຊີ້ ບໍ່ເວົ້າດອກ ບັກເທີດວ່າ ເວົ້າສັງ ຢ່າເຮັດວ່າ ໜຶ້ງໃຫ້ຢູ່ດອກ. ແມ່ນແລ້ວເນາະ. ມາເຊົ້າຂ້ອຍໄລ່ຂ້າ ພີ່ນ້ອງ ຄລິບນີ້ກໍຈົບສ່ຳນີ້ກ່ອນ.